ກ່ຽວກັບຄົນລາວເຮົາເປັນຫຍັງຄືຖືກສົ່ງກັບເມືອຍັງປະເທດລາວຫຼາຍແທ້. ຫຼາຍໆຄົນກໍອາດຈະຮູ້ຈັກແລ້ວ ເພາະວ່າໄດ້ຕິດຕາມຄລິບພວກເຮົາຕັ້ງແຕ່ຈຸດເລີ່ມຕົ້ນຈົນເຖິງປັດຈຸບັນ. ແຕ່ວ່າສຳລັບຄົນທີ່ເຂົ້າມາເບິ່ງໃໝ່ ທີ່ບັງເອີນເຂົ້າມາເປີດເບິ່ງວ່າ ໂອ້ ຊ່ອງອຸ່ນນີ້ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະ ພີ່ນ້ອງເນາະ. ມື້ນີ້ແມ່ບ້ານຈະມາເລົ່າເລື່ອງລາວກ່ຽວກັບວ່າ ເປັນຫຍັງພີ່ນ້ອງລາວເຮົາທີ່ຢູ່ສະຫະລັດອາເມລິກາ ຈັ່ງຖືກສົ່ງກັບເມືອຍັງປະເທດລາວຫຼາຍແທ້ເນາະ ພີ່ນ້ອງ. ເພາະວ່າມີຄົນຄອມເມັນເຂົ້າມາວ່າຢາກໃຫ້ເລົ່າວ່າມັນເກີດຫຍັງຂຶ້ນ ກ່ຽວກັບຄົນລາວເຮົາເປັນຫຍັງຄືຖືກສົ່ງກັບເມືອຍັງປະເທດລາວຫຼາຍແທ້. ຫຼາຍໆຄົນກໍອາດຈະຮູ້ຈັກແລ້ວ ເພາະວ່າໄດ້ຕິດຕາມຄລິບພວກເຮົາຕັ້ງແຕ່ຈຸດເລີ່ມຕົ້ນຈົນເຖິງປັດຈຸບັນ. ແຕ່ວ່າສຳລັບຄົນທີ່ເຂົ້າມາເບິ່ງໃໝ່ ທີ່ບັງເອີນເຂົ້າມາເປີດເບິ່ງວ່າ ໂອ້ ຊ່ອງອຸ່ນນີ້ເທັກຊັສ ເຮັດກ່ຽວກັບການສົ່ງຄົນລາວກັບບ້ານເນາະ ວ່າມັນເກີດຫຍັງຂຶ້ນ. ເຮົາກໍຈະມາເລົ່າໃຫ້ທຸກຄົນໄດ້ຮັບຮູ້ວ່າມັນເກີດຫຍັງຂຶ້ນ. ແຕ່ວ່າຖ້າຫາກວ່າພີ່ນ້ອງຄົນໃດທີ່ມີຄວາມຮູ້ ຫຼືວ່າມີປະສົບການ ຫຼືວ່າມີສິ່ງໃໝ່ໆທີ່ຈະມາແບ່ງປັນຄວາມຮູ້ໃຫ້ແກ່ພີ່ນ້ອງຊາວລາວເຮົາໄດ້ຮັບຮູ້ ຫຼືວ່າຮຽນຮູ້ໄປນຳກັນ ກໍສາມາດຄອມເມັນເຂົ້າມາຢູ່ໃຕ້ຄລິບເນາະ ຢູ່ກ້ອງຄລິບ ເພື່ອເຮົາຈະໄດ້ມາຮຽນຮູ້ໄປນຳກັນ. ອັນນີ້ແມ່ບ້ານກໍຈະຂໍເວົ້າໃນພາກສ່ວນຂອງພວກເຮົາສອງຄົນທີ່ພວກເຮົາໄດ້ສຶກສາ ແລະກະໄດ້ເກັບກຳຂໍ້ມູນ ແລະກະໄດ້ໄປຊອກຫາຂໍ້ມູນ ໄດ້ໄປຖາມກ່ຽວກັບຄົນທີ່ຖືກສົ່ງເມືອເມືອງລາວນັ້ນ ວ່າມັນເກີດຫຍັງຂຶ້ນກັບບຸກຄົນເຫຼົ່ານັ້ນແດ່ເນາະ. ເຮົາກໍຈະເວົ້າເທົ່າທີ່ເຮົາສາມາດເວົ້າໄດ້ ເວົ້າເທົ່າທີ່ຄວາມຮູ້ທີ່ເຮົາມີເນາະ. ຖ້າຫາກວ່າຄົນໃດມີຄວາມຮູ້ຫຼາຍກ່ອນ ຫຼືວ່າຢາກມາແບ່ງປັນປະສົບການໃຫ້ພວກເຮົາສອງຄົນໄດ້ຮຽນຮູ້ໄປນຳກັນ ແລ້ວຢາກໃຫ້ຄວາມຮູ້ກ່ຽວກັບທ່ານຜູ້ຟັງ ເພື່ອຈະໄດ້ຮຽນຮູ້ໄປພ້ອມໆກັນ ກໍຄອມເມັນເຂົ້າມາເນາະ ພີ່ນ້ອງເນາະ. ເຮົາກໍບໍ່ວ່າກັນ. ອັນນີ້ມັນແມ່ນສິ່ງໃໝ່ໆທີ່ທຸກຄົນໄດ້ຮຽນຮູ້ໄປພ້ອມໆກັນ ກໍຄືເຮົາທີ່ຜ່ານມາເນາະ ເຮົາບໍ່ໄດ້ສົນໃຈກ່ຽວກັບເລື່ອງກົດໝາຍບ້ານເມືອງ ບໍ່ໄດ້ສົນໃຈກ່ຽວກັບວ່າມັນເກີດຫຍັງຂຶ້ນກ່ຽວກັບພີ່ນ້ອງລາວເຮົາ ຈົນກະທັ່ງ ນະປັດຈຸບັນນີ້ທີ່ບ້ານເມືອງມີການປ່ຽນແປງ ເພາະວ່າລະບອບການປົກຄອງຢູ່ສະຫະລັດອາເມລິການັ້ນມີການປ່ຽນແປງ ແລ້ວກະປ່ຽນແປງແຕ່ລະມື້ແຕ່ລະວັນນະ ມັນປ່ຽນແປງຢ່າງໄວວາ ໂດຍທີ່ຫຼາຍໆຄົນບໍ່ທັນໄດ້ຕັ້ງຕົວ ກໍວ່າແມ່ນເນາະ. ອັນນີ້ແມ່ນມັນເກີດ ຖາມວ່າທີ່ຜ່ານມາມັນເຄີຍເກີດຂຶ້ນມາບໍ່? ມັນກະມີການເກີດຂຶ້ນ ແຕ່ວ່າມັນກະບໍ່ໄດ້ ໂດ່ງດັງແບບນີ້ ບໍ່ໄດ້ໂດ່ງດັງ ແລ້ວກະບໍ່ໄດ້ຫຼາຍຄືປັດຈຸບັນນີ້ ວ່າມັນເກີດຫຍັງຂຶ້ນກັບພີ່ນ້ອງລາວເຮົາ ວ່າເປັນຫຍັງຄືຖືກສົ່ງເມືອເມືອງລາວຫຼາຍແທ້ເນາະ. ບັດນີ້ເຮົາກໍຈະມາເວົ້າຍ້ອນຄືນ ເວົ້າຍ້ອນຫຼັງ ເລີ່ມຕົ້ນໃໝ່ເນາະ ວ່າມັນເກີດຫຍັງຂຶ້ນ ຄົນລາວເຮົາຈຶ່ງຖືກສົ່ງເມືອເມືອງລາວຫຼາຍແທ້. ເນື່ອງຈາກວ່າສະໄໝກ່ອນ ຄົນລາວເຮົາທີ່ອົບພະຍົບມາຢູ່ສະຫະລັດອາເມລິກາເນາະ ກໍຄືຫຼາຍໆຄົນໄດ້ຮູ້ ຫຼືວ່າຄົນທີ່ຍັງບໍ່ຮູ້ ເພາະວ່າຄົນລາວເຮົາໄດ້ອົບພະຍົບຈາກປະເທດລາວເນາະ ໄປຢູ່ສູນໜອງຄາຍ. ຫຼັງຈາກໄປຢູ່ສູນໜອງຄາຍແລ້ວລຽບຮ້ອຍ ເຂົາເຈົ້າກໍອົບພະຍົບມາຢູ່ສະຫະລັດອາເມລິກາ ມາໃນນາມຄົນອົບພະຍົບເນາະ. ໃນນາມອົບພະຍົບແບບໃດ? ມາໃນນາມອົບພະຍົບຜູ້ລີ້ໄພທາງການເມືອງກໍວ່າແມ່ນ. ບໍ່ມີແຕ່ສູນໜອງຄາຍ ກໍມີຫຼາຍສູນຢູ່ທີ່ປະເທດໄທເນາະ. ແມ່ນ. ນີ້ກໍເລີຍກໍອົບພະຍົບມາສະຫະລັດອາເມລິກາ. ຖືວ່າແມ່ນອົບພະຍົບໄປຢູ່ປະເທດໄທ ສູນຮັບຕ້ອນຄົນອົບພະຍົບຢູ່ປະເທດໄທເນາະ ມັນມີຫຼາຍສູນວ່າຊັ້ນຊະ. ແມ່ນ. ຫຼັງຈາກໄປຢູ່ຫັ້ນແລ້ວເນາະ ເຂົາເຈົ້າກໍມີລາຍຊື່ສົ່ງມາສະຫະລັດອາເມລິກາ ເພື່ອມາຕັ້ງຖິ່ນຖານຢູ່ສະຫະລັດອາເມລິກາ ຍ້າຍຄອບຄົວມາຢູ່ນີ້ ມາໃນນາມຜູ້ອົບພະຍົບ. ຫຼັງຈາກມາຢູ່ນີ້ແລ້ວລຽບຮ້ອຍເນາະ ກໍເນື່ອງຈາກວ່າສະໄໝກ່ອນເນາະ ທີ່ມາຢູ່ນີ້ ຍ້ອນຄວາມເປັນເດັກນ້ອຍ ຍ້ອນຄວາມຮູ້ກໍດີ ບໍ່ຮູ້ກໍດີເນາະ ບຸກຄົນເຫຼົ່ານັ້ນໄດ້ກະທຳການຜິດກົດໝາຍ. ຜິດກົດໝາຍແບບໃດ? ໜຶ່ງ ຜິດກົດໝາຍຕໍ່ກົດໝາຍບ້ານເມືອງຂອງເຂົານີ້ແຫຼະ. ກົດໝາຍນັ້ນກໍຄືກົດໝາຍອາຍາ. ມັນຈະມີຫຍັງ? ກົດໝາຍອາຍາກໍມີກົດໝາຍກ່ຽວກັບການຜິດ ກ່ຽວກັບເລື່ອງກົດໝາຍການຄ້າຢາເສບຕິດ, ຄວາມຮຸນແຮງທາງຄອບຄົວ, ກົດໝາຍກ່ຽວກັບການລ່ວງລະເມີດທາງເພດບໍ ຈັ່ງຊີ້ເນາະ. ຫຼາຍໆຄະດີຖືວ່າເປັນຄະດີທີ່ມີຜົນກະທົບຕໍ່ສັງຄົມ ແລ້ວກະມີຜົນກະທົບຕໍ່ປະເທດຊາດເນາະ. ຖືວ່າກໍເປັນຄະດີທີ່ພາສາອັງກິດເຂົາຮ້ອງຫຍັງ? Felony. Felony ຫຼືວ່າ ເປັນ ຈອຍແກັງ ບໍ່ເປັນແກັງ. ແມ່ນ. ອັນນີ້ກໍແມ່ນ Felony criminal criminal ເປັນແກັງ ເລື່ອງ ເປັນ crime crime ເປັນຄ້າຂອງເຖື່ອນ ຫຼາຍສິ່ງຫຼາຍຢ່າງທີ່ເຮົາເຮັດຜິດກົດໝາຍຂອງບ້ານເພິ່ນ. ແມ່ນ. ແຕ່ສະໄໝນັ້ນເຮົາກໍ ຄວາມຮູ້ເຮົາບໍ່ທຽບເຖິງວ່າກົດໝາຍເພິ່ນຊິເຮັດແບບໃດເນາະ. ອີກຢ່າງໜຶ່ງ ພໍ່ແມ່ກໍບໍ່ຮູ້ ບໍ່ໄດ້ພາສາ ເຮົາກໍມາຕັ້ງຖິ່ນຕັ້ງຖານໃໝ່ຢູ່ສະຫະລັດອາເມລິກາ. ເຮົາກໍ ເວລາເຮົາໄປໂຮງຮຽນ ເຮົາກໍຖືກບູລີຫຼາຍແບບ ເຂົາເຈົ້າກໍເປັນ ຄືວ່າສົມມຸດ middle school ເຮົາໄປ ສຳລັບຕົວເຮົາເອງເນາະ ເຮົາກໍຖືກຄົນຂາວ ຄົນແມັກ ກຸ່ມຄົນແຫຼ່ ຊິມາບູລີ ຊິມາ ຂົ່ມເຫງ ຂົ່ມເຫງ. ເຮົາກໍຕ້ອງໄດ້ ປ້ອງກັນໂຕ ປ້ອງກັນໂຕ ແບບຄົນລາວເຮົາຄືກັນນີ້ແຫຼະ ລາວເຮົາໄປໃສເຮົາກໍຮັກແພງ ເປັນກຸ່ມ ຮັກແພງກັນ ຊ່ວຍເຫຼືອກັນ. ສະໄໝນັ້ນວ່າໃໝ່ໆ ຄົນລາວຮັກແພງກັນເດ້. ແມ່ນ ຄົນລາວຮັກແພງກັນ ຊ່ວຍເຫຼືອກັນ ຢູ່ເປັນກຸ່ມເປັນກ້ອນ. ແມ່ນ ເຮົາຢູ່ໃສເຮົາກໍຢູ່ ຢູ່ເປັນຈຸ້ມ ຢູ່ເປັນຈຸ້ມ ເພາະວ່າເຮົາຈະໄດ້ຊ່ວຍເຫຼືອກັນ. ເພາະສະນັ້ນແລ້ວເຮົາກໍບາງຄັ້ງບາງຄາວກໍເຮົາເຮັດຜິດພາດໄປ ແມ່ນ ສິ່ງໃດສິ່ງໜຶ່ງ ຫຼືວ່າໄປລັກບໍ ຫຼືວ່າໄປເຮັດນັ້ນອັນນີ້ທີ່ ຫຼືວ່າຕີກັນຈັ່ງຊີ້ນະ ມີປືນ ມີຂອງແຂງຕີກັນຈັ່ງຊີ້ ເຮົາກໍໄດ້ຖືກໂທດ. ແມ່ນ. ເຮົາກໍໄດ້ຖືກເຂົ້າຄຸກຈັ່ງຊີ້ ແລ້ວເຮົາກໍມີອັນນ່າ record ທີ່ວ່າເຮົາເຮັດຜິດກົດໝາຍຂອງເພິ່ນ. ເພາະວ່າຫຍັງ? ເພາະວ່າສະໄໝກ່ອນເນາະ ຄືຖືວ່າເຮົາ ໜຶ່ງມາເຮົາມາຢູ່ໃໝ່ ເຮົາບໍ່ຮູ້ລະບຽບກົດໝາຍ ລະອີກຢ່າງໜຶ່ງອາຍຸເຮົາກໍຍັງນ້ອຍ ຄວາມຮູ້ເທົ່າບໍ່ເຖິງການເນາະ ເຮົາກໍໄປຕາມກະແສສັງຄົມສະໄໝນັ້ນ. ຄືສົມມຸດວ່າເຮົາໄປກັບໝູ່ ໝູ່ຕີກັນ ເຮົາກໍຕ້ອງໄດ້ຕີຊ່ອຍໝູ່ ເພາະວ່າເຮົາໄປນຳໝູ່ເນາະ. ແມ່ນແລ້ວ. ແລະອີກຢ່າງໜຶ່ງ ເວລາເຮົາຖືກພວກແກັງ ຫຼືວ່າຖືກພວກທີ່ເຂົາເຈົ້າບູລີເນາະ ເຂົາຕີເຮົາ ເຮົາກໍຕ້ອງໄດ້ປ້ອງກັນຕົວເອງ. ເຂົາຊິຂ້າເຮົາ ຄັນເຮົາປ່ອຍໃຫ້ເຂົາຂ້າ ເຮົາກໍຕາຍລ້າເນາະ. ແມ່ນ ເຮົາກໍຕ້ອງໄດ້ສູ້ຄືນ ແມ່ນບໍ່ລະ? ແຕ່ວ່າເວລາເຮົາສູ້ຄືນ ຖືກຈັບໄປແລ້ວ ບາດນີ້ເຮົາມາຢູ່ໃໝ່ເນາະ ເຮົາກໍບໍ່ໄດ້ມີເງິນ ພໍ່ແມ່ເຮົາບໍ່ໄດ້ມີເງິນ ເພື່ອເຮົາຈະໄປຈ້າງຫາ lawyer ດີໆ ໄປຈ້າງທະນາຍຄວາມດີໆ ຄົນເກັ່ງໆ ເພື່ອຈະມາສູ້ຄະດີ. ເຮົາກໍເລີຍ ບາງຄອບຄົວທີ່ວ່າມາຢູ່ນີ້ ເວົ້າສະເພາະບາງຄອບຄົວເນາະ ມາຢູ່ນີ້ ພໍ່ແມ່ກໍບໍ່ໄດ້ມີຄວາມຮູ້ ບໍ່ໄດ້ມີເງິນມາເລີ່ມຕົ້ນຊີວິດໃໝ່. ບາງທີ lawyer ທີ່ເຮົາເອົານັ້ນ ກໍຈະເປັນ lawyer ທີ່ເຂົາເຈົ້າມີໃຫ້ແລ້ວຢູ່ສານ. ແມ່ນ. ໂດຍທີ່ເຮົາບໍ່ໄດ້ໄປເອົາ lawyer ຢູ່ຂ້າງນອກ ໂດຍທີ່ທະນາຍຄວາມທີ່ເຂົາເຈົ້າຢູ່ສານ ເຂົາເຈົ້າຈະມີທະນາຍຄວາມໃຫ້ເດ້ເນາະ ວ່າທະນາຍຄວາມອາສາສະໝັກວ່າຊັ້ນຊະ ມາເວົ້າຄະດີໃຫ້. ນະຕອນນັ້ນທີ່ທະນາຍຄວາມອາດຈະແນະນຳວ່າ ເພື່ອວ່າຈະບໍ່ໃຫ້ຕິດຄຸກດົນ ຍົກຕົວຢ່າງເນາະ ອັນນີ້ຍົກຕົວຢ່າງສຳລັບບາງຄົນທີ່ເຂົາເຈົ້າຖືກສົ່ງກັບເມືອຍັງປະເທດລາວແລ້ວ ເຂົາເຈົ້າກໍເລົ່າໃຫ້ຟັງວ່າ ນະຕອນນັ້ນທີ່ຖືກຈັບ ທະນາຍຄວາມໄດ້ແນະນຳວ່າ ຖ້າຫາກວ່າເຈົ້າຍອມຮັບໃນຄະດີ ໂດຍທີ່ວ່າເຈົ້າຍອມຮັບຜິດ ໂທດໜັກກໍຈະກາຍເປັນໂທດເບົາ ໂດຍທີ່ໃຫ້ເຈົ້າຍິນຍອມເຊັນວ່າ ຄັນເຈົ້າຍອມຮັບຜິດ ເພື່ອວ່າໃນສິ່ງທີ່ເຈົ້າເຮັດແລ້ວ ເຈົ້າຍອມຖືກເນລະເທດອອກຈາກສະຫະລັດອາເມລິກາ ຈາກຕິດຄຸກ 10 ປີ ເຈົ້າກໍຕິດຄຸກແຕ່ 3 ປີ ແຕ່ວ່າຍອມໃຫ້ທາງສານນີ້ເນລະເທດເຈົ້າເນາະ. ບັດນີ້ທະນາຍຄວາມກໍເລີຍບອກອີກວ່າ ຖ້າຫາກວ່າເຈົ້າຍິນຍອມເຊັນ ເຈົ້າບໍ່ຕ້ອງຢ້ານ. ເພາະວ່າຫຍັງ? ເພາະວ່າທາງລັດຖະບານລາວບໍ່ໄດ້ມີກົດໝາຍ ບໍ່ໄດ້ມີຂໍ້ຕົກລົງຮ່ວມກັບສະຫະລັດອາເມລິກາ ທີ່ຈະຮັບເອົາຄົນທີ່ມາໃນນາມອົບພະຍົບນັ້ນກັບຄືນເມືອປະເທດເນາະ. ອັນນີ້ເຂົາເຈົ້າບອກວ່າເຈົ້າບໍ່ຕ້ອງຢ້ານ ເຈົ້າເຊັນໄປກ່ອນ. ໃນເມື່ອທະນາຍຄວາມແນະນຳເຮົາແບບນັ້ນ ເຮົາກໍໝັ້ນໃຈແລ້ວເນາະ ເພາະວ່າທະນາຍຄວາມແນະນຳ ເຮົາກໍເຊັນບາດນີ້. ແມ່ນ. ຫຼັງຈາກເຊັນໄປແລ້ວ ຍອມຮັບໂທດໄປແລ້ວ ຍອມຕິດຄຸກແລ້ວ ອອກມາແລ້ວ ປັບຕົວໄດ້ເປັນຄົນດີ ແຕ່ວ່າການເຊັນຂອງເຮົານະມື້ນັ້ນ ເຮົາຍິນຍອມແລ້ວວ່າເຮົາຍອມຖືກເນລະເທດ ຫຼືວ່າຍອມຖືກສົ່ງກັບໄປຍັງປະເທດຕົ້ນທາງ ແຕ່ວ່າປະເທດຕົ້ນທາງບໍ່ເອົາ ເຮົາກໍມີຄວາມເຂົ້າໃຈວ່າ ໂອ້ ປະເທດຕົ້ນທາງບໍ່ເອົາ ເຮົາກໍຢູ່ແບບວ່າຫາກິນແບບປົກກະຕິ ກໍໄປຮັບ ມີສ້າງຄອບຄົວໃໝ່ເນາະ ແລ້ວກໍໄປສ້າງວຽກເຮັດງານທຳ. ແຕ່ຕອນນັ້ນເພິ່ນກໍເອົາ ສານກໍເພິ່ນກໍໃຫ້ work permit. ແມ່ນ ແຕ່ວ່າ ນະຕອນນັ້ນເນາະ ສານ Immigration ຫຼືວ່າສານກ່ຽວກັບການຕຳຫຼວດກວດຄົນເຂົ້າເມືອງເນາະ ເຂົາກໍຈະມີອອກໃບບັດອະນຸຍາດເຮັດວຽກໃຫ້ ອອກ ID ໃຫ້ ອອກບັດປະຈຳໂຕ ອອກໃບຂັບຂີ່ໃຫ້ ເພື່ອເຮົາຈະໄດ້ໃຊ້ຊີວິດແບບຄືຄົນປົກກະຕິ ແຕ່ວ່າຂໍ້ມູນຂອງເຮົາຫັ້ນນະ ເຮົາຍັງຢູ່ພາຍໃຕ້ການຄວບຄຸມຂອງສານ ຫຼືວ່າຢູ່ພາຍໃຕ້ການຄວບຄຸມຂອງ ICE ເຈົ້າໜ້າທີ່ ICE ຂອງ Immigration ຢູ່. ເພາະສະນັ້ນແຕ່ລະປີບຸກຄົນເຫຼົ່ານັ້ນຕ້ອງໄດ້ໄປລາຍງານຕົວຕໍ່ເຈົ້າໜ້າທີ່ທຸກປີ. ເຂົາເຈົ້າຈະສົ່ງໜັງສືມາໃຫ້ເນາະ ວ່າຮອດກຳນົດປີ ເຈົ້າຕ້ອງໄດ້ໄປຣີພອດ ຕ້ອງໄດ້ໄປລາຍງານຕົວທຸກປີ. ແຕ່ສຳລັບບາງຄົນກໍໄປດ້າມເທື່ອສອງເທື່ອ ແລ້ວກໍບໍ່ໄປເລີຍກໍມີ. ບາງຄົນບໍ່ເຄີຍໄປເລີຍກໍມີ. ແຕ່ວ່າບາງຄົນກໍໄປລາຍງານຕົວທຸກປີ. ອັນນີ້ແມ່ນສິ່ງທີ່ມັນເກີດຂຶ້ນເນາະ ເພາະວ່າຫຍັງ ນະປັດຈຸບັນນີ້ ບັດນີ້ກ່ຽວມາປັດຈຸບັນນີ້ ເນື່ອງຈາກວ່າລັດຖະບານໃໝ່ຊຸດນີ້ ເຂົາເຈົ້າເລັງເຫັນວ່າຕ້ອງສົ່ງຕົວຄົນທີ່ມີລາຍຊື່ທີ່ຖືກເນລະເທດ ຫຼືວ່າລາຍຊື່ທີ່ຖືກສົ່ງກັບໄປຍັງປະເທດຕົ້ນທາງນັ້ນ ຕ້ອງຜັກດັນໃຫ້ບຸກຄົນເຫຼົ່ານີ້ອອກຈາກນອກປະເທດ ເພາະວ່າບຸກຄົນເຫຼົ່ານີ້ເຄີຍກະທຳຜິດກົດໝາຍເນາະ. ເຖິງແມ່ນວ່າເຮົາຈະຍອມຮັບໂທດໄປແລ້ວກໍຕາມ ແຕ່ວ່າເຮົາໄດ້ເຊັນລົງນາມໄປແລ້ວ ສານຕັດສິນໄປແລ້ວວ່າໃຫ້ເນລະເທດ. ແຕ່ວ່ານະຕອນນັ້ນລັດຖະບານທາງປະເທດຕົ້ນທາງນັ້ນບໍ່ຮັບ, ແຕ່ວ່ານະປັດຈຸບັນນີ້ ເນື່ອງຈາກວ່າມັນມີການປ່ຽນແປງ, ບັດນີ້ປະເທດຕົ້ນທາງມີການເປີດຮັບເອົາບຸກຄົນເຫຼົ່ານີ້ກັບບ້ານ. ເພາະສະນັ້ນ ຍຸກປັດຈຸບັນນີ້ຈຶ່ງມີຄົນລາວເນາະ ໃນຈຳນວນທີ່ເຂົາເຈົ້າລວບລວມມາ ມີ 4,850 ຄົນ ທີ່ມີລາຍຊື່ຖືກສົ່ງກັບໄປຍັງປະເທດລາວ ແລ້ວປັດຈຸບັນນີ້ກໍສົ່ງເມືອແລ້ວຈຳນວນໜຶ່ງ. ກໍຖືວ່າສົ່ງເມືອຫຼາຍກວ່າ 200 ຄົນ. ນະປັດຈຸບັນນີ້ຖືກສົ່ງໄປແລ້ວເນາະພີ່ນ້ອງ. ບັດນີ້ບາງຄົນອາດຈະຖາມວ່າ ເປັນຫຍັງຄັນມີລາຍຊື່ຄືບໍ່ເມືອເອງໂລດເນາະ? ຮູ້ໂຕວ່າມີລາຍຊື່ເປັນຫຍັງບໍ່ກັບເອງ? ກ່ອນທີ່ເຈົ້າໜ້າທີ່ ICE ຈະມາຈັບກຸມ ເຮົາກໍຈະມາທຳຄວາມເຂົ້າໃຈນຳກັນວ່າ ບຸກຄົນທີ່ມີລາຍຊື່ 4,850 ຄົນນັ້ນ ລ້ວນແລ້ວແຕ່ແມ່ນບຸກຄົນທີ່ເຈົ້າໜ້າທີ່ ICE ນັ້ນຕ້ອງການຕົວ ແລ້ວຈະສົ່ງກັບເມືອຍັງປະເທດຕົ້ນທາງ, ແຕ່ວ່າບຸກຄົນເຫຼົ່ານັ້ນບໍ່ໄດ້ມີເອກະສານເດີນທາງ, ບໍ່ມີບັດປະຈຳຕົວ, ບໍ່ແມ່ນ ບໍ່ມີພາສະປອດເນາະ, ມີແຕ່ ID ແຕ່ວ່າບໍ່ມີພາສະປອດ ເພາະວ່າບໍ່ສາມາດອອກນອກປະເທດໄດ້ໂດຍຕົວເອງໄດ້ ແລ້ວກໍບໍ່ສາມາດເຮັດພາສະປອດໄດ້ເນາະ. ຖ້າຫາກວ່າຢາກກັບເມືອປະເທດດ້ວຍຕົວເອງ ຫຼືວ່າຢາກສະໝັກໃຈກັບບ້ານນັ້ນ ຕ້ອງແມ່ນຂຽນຟອມ ຫຼືວ່າຂຽນຟອມ self deportee ມີ application self deportee. ແມ່ນ. ຕ້ອງໄດ້ຕິດຕໍ່ກັບ ສະຖານທູດ ສະຖານທູດລາວ Embassy ຢູ່ Washington DC. ແມ່ນແລ້ວ ຫຼືວ່າຖ້າຫາກວ່າທ່ານໃດຕ້ອງການຢາກຂຽນຟອມ self deport ດ້ວຍຕົວເອງເນາະ, ເຮົາຈະຂຶ້ນລິ້ງຢູ່ກ້ອງຄລິບໃຫ້ ສາມາດ ດາວໂຫຼດເອົາ ດາວໂຫຼດອອກມາໄດ້ເນາະ. ມັນຈະມີຟອມໃຫ້ຂຽນ ຫຼືວ່າກັບໄປເບິ່ງຄລິບຂອງເຮົາຍ້ອນຫຼັງ ເພາະວ່າເຮົາກໍເຮັດຄລິບອອກມາໃຫ້ທຸກຄົນໄດ້ເບິ່ງ. ອັນນີ້ແມ່ນກໍລະນີທີ່ຄົນຢາກສະໝັກໃຈກັບບ້ານດ້ວຍຕົວເອງ ເຂົາຮ້ອງວ່າ self deport ເນາະ. ແມ່ນແລ້ວ. ແລ້ວກໍລະນີທີສອງ ກໍລະນີຄົນທີ່ສາມາດກັບບ້ານເອງເລີຍໄດ້ ແມ່ນກໍລະນີທີ່ຄົນທີ່ມາຢູ່ສະຫະລັດອາເມລິກາໃນນາມຢ້ຽມຢາມ ຫຼືວ່າມາໃນນາມເຮັດທຸລະກິດ ແລ້ວ overstay ເນາະ, ໝາຍຄວາມວ່າມາແລ້ວຢູ່ເກີນວີຊາທີ່ເພິ່ນກຳນົດໃຫ້ ຄືວີຊາວ່າກຳນົດ 2 ເດືອນ ແຕ່ວ່າມາຢູ່ເປັນ 10 ປີ. ອັນນີ້ແມ່ນຄົນທີ່ຢູ່ເກີນ, ຫຼັງຈາກຢູ່ເກີນແລ້ວ ເວລາຢາກກັບບ້ານຕ້ອງເຮັດແນວໃດ? ສາມາດກັບບ້ານດ້ວຍຕົວເອງ, ຊື້ປີ້ຍົນກັບບ້ານໄດ້ເລີຍ, ແຕ່ວ່າພາສະປອດທີ່ເຮົາຖືນັ້ນເປັນພາສະປອດລາວ, ຕ້ອງມີອາຍຸການໃຊ້ງານບໍ່ໃຫ້ຫຼຸດ 6 ເດືອນເນາະ. ຖ້າຫາກວ່າອາຍຸການໃຊ້ງານຂອງພາສະປອດຫຼຸດ 6 ເດືອນ, ເວລາຂຶ້ນຍົນ ເຈົ້າໜ້າທີ່ພະນັກງານຢູ່ສະໜາມບິນເຂົາກໍຈະບໍ່ໃຫ້ເຮົາຂຶ້ນຍົນເນາະ. ເພາະສະນັ້ນເຮົາຕ້ອງໄດ້ໄປຕໍ່ພາສະປອດລາວເຮົາຢູ່ທີ່ສະຖານທູດລາວປະຈຳວໍຊິງຕັນ ດີຊີ ສາກ່ອນເນາະ. ຫຼັງຈາກນັ້ນຈຶ່ງສາມາດກັບບ້ານດ້ວຍຕົວເອງໄດ້ ຫຼືບໍ່ສະນັ້ນກໍຕ້ອງຂໍໜັງສືຈາກສະຖານທູດ, ໂທເຂົ້າຫາສະຖານທູດ ວ່າທາງສະຖານທູດເພິ່ນຈະໃຫ້ຄຳແນະນຳເຮົາແບບໃດໃນການເດີນທາງ ຖ້າຫາກວ່າຄົນທີ່ມາ overstay ແລ້ວຢາກກັບບ້ານ ນະປັດຈຸບັນນີ້ເນາະ. ອັນນີ້ກໍເປັນເລື່ອງລາວທີ່ມັນເກີດຂຶ້ນກັບຄົນລາວເຮົາ ວ່າເປັນຫຍັງຄົນລາວເຮົາປັດຈຸບັນນີ້ຈັ່ງຖືກສົ່ງກັບເມືອປະເທດລາວຫຼາຍແທ້ເນາະ. ກໍເນື່ອງຈາກວ່າອະດີດເຄີຍມີລາຍຊື່ທີ່ຖືກສົ່ງເມືອຍັງປະເທດລາວເນາະ ພີ່ນ້ອງເນາະ. ແຕ່ວ່າປັດຈຸບັນນີ້ແມ່ນກົດໝາຍມັນປ່ຽນແປງ ກໍຄືຫຼາຍໆຄົນຮູ້ ເຂົາເຈົ້າກໍທະຍອຍສົ່ງ ທະຍອຍສົ່ງເນາະ. ເຮົາກໍຝາກເຜື່ອໄວ້ສຳລັບຄົນໃດທີ່ຢ້ານວ່າເຈົ້າໜ້າທີ່ໄອສ໌ມາຈັບ ແລ້ວຢາກເຊລດີພອດໂຕເອງ ກໍສາມາດເຮັດໄດ້ເນາະ ບໍ່ຍາກ ເຮັດໄປກ່ອນເນາະ. ແລະ ອີກຢ່າງໜຶ່ງ ເຮົາກໍມີຜູ້ໜຶ່ງລາວເປັນ FC ລາວກະໂທມາທາງເຟສບຸກທີ່ມາຕິດຕໍ່ຫາທາງເຮົາເນາະ. ລາວກະເຮັດເຊລດີພອດຄືກັນ ໂດຍທີ່ລາວກະຂໍລິ້ງນຳເຮົາໄປເນາະ. ນະປັດຈຸບັນນີ້ເອກະສານຂອງລາວກະສົ່ງໄປຮອດຍັງປະເທດລາວແລ້ວ ແລະ ເພິ່ນກະໃຫ້ການຕອບຮັບ ແຕ່ວ່າເພິ່ນກຳລັງກວດສອບເອກະສານ ເພິ່ນຍັງຢູ່ໃນຊ່ວງ process ຫຼືວ່າຢູ່ໃນຊ່ວງຂັ້ນຕອນທີ່ເພິ່ນກຳລັງຕັດສິນໃຈ. ເຮົາກໍມາລຸ້ນໄປນຳເພິ່ນວ່າ ເຄສຂອງເພິ່ນນັ້ນຊິໄປຮອດໃສເນາະ. ອັນນີ້ເພິ່ນກໍບອກເຮົາມາວ່າ ໂອ້ ຕອນນີ້ທາງສະຖານທູດ ຫຼືວ່າທາງປະເທດລາວ ກະຊວງການຕ່າງປະເທດນັ້ນໄດ້ຕອບຮັບເອກະສານຂອງເພິ່ນແລ້ວເນາະ. ອັນນີ້ກໍເປັນຂ່າວດີເນາະ ອັນນີ້ກໍເປັນຂ່າວດີ ສຳລັບ FC ຂອງເຮົາ. ແມ່ນ ເຮົາກໍລຸ້ນໄປນຳເພິ່ນເນາະ. ແມ່ນ ກໍຂໍໃຫ້ໂຊກດີເດີເນາະ. ອັນນີ້ກໍເປັນອີກ ເຮົາກໍດີໃຈ ເພາະວ່າເຮົາກໍເປັນສ່ວນໜຶ່ງທີ່ສາມາດ ຊ່ອຍເພິ່ນເນາະ ຊ່ອຍເພິ່ນ ແລ້ວກໍສາມາດຊ່ອຍສັງຄົມລາວເຮົາເນາະ. ເຖິງວ່າສອງຄົນເຮົາຈະເປັນກະບອກສຽງນ້ອຍໆ ທີ່ມາຊ່ອຍຄົນສ່ວນລວມໄດ້ເນາະ ພີ່ນ້ອງເນາະ. ຖືວ່າກໍເປັນສິ່ງທີ່ໜ້າພູມໃຈສຳລັບເຮົາ. ເຖິງວ່າມັນຊິນ້ອຍ ແຕ່ວ່າມັນມີປະໂຫຍດໜ້ອຍໜຶ່ງ ເຮົາກໍເອົາເນາະ ພີ່ນ້ອງເນາະ. ແມ່ນໆ ອັນນີ້ຖືວ່າເຮົາກໍມາສ້າງຜົນປະໂຫຍດສ່ວນລວມໃຫ້ແກ່ຫຼາຍໆຄົນ. ອັນນີ້ເຮົາກໍຝາກໄວ້ ແລ້ວກໍຂອບໃຈນຳ FC ຫຼາຍໆຄົນທີ່ວ່າໃຫ້ກຳລັງໃຈ ແລ້ວກໍຕິດຕາມພວກເຮົາສອງຄົນມາຕະຫຼອດເນາະ ພີ່ນ້ອງເນາະ. ບໍ່ວ່າອີ່ຫຍັງຊິເກີດຂຶ້ນ ເຮົາກໍຍອມຮັບໃນຄອມເມັນເນາະ ເພາະວ່າມັນມີທັງຄົນຮັກ ແລ້ວກໍມີທັງຄົນຊັງ. ແມ່ນໆ ເຮົາກໍບໍ່ວ່າກັນເນາະ. ເຮົາຍິນດີຍອມຮັບກັບທຸກໆຄອມເມັນທີ່ທຸກຄົນຄອມເມັນເຂົ້າມາເນາະ ພີ່ນ້ອງ. ອັນນີ້ເຮົາກໍຝາກໄວ້ ຝາກໄວ້ເນາະ ພີ່ນ້ອງ. ຂອບໃຈເດີທຸກຄົນເດີ. ພໍ້ກັນໃໝ່ຄລິບໜ້າເນາະ ພີ່ນ້ອງເນາະ. ສຳລັບຄລິບນີ້ ບາຍບາຍ ບາຍບາຍ.